ຖະໜົນໄປໜ້າຂ້ອຍຄືເປັນອະຍຶອະຍະກະດັກກະດໍ ຄືບາງເທື່ອກໍຂີ່ໄປໜ້າຢູ່ບາງຂ້ອຍນະ ບໍ່ຮູ້ວ່າກຳລັງຂີ່ລົດໄປໜ້າ ຫຼືວ່າກຳລັງສອບເສັງຂັບຂີ່ລົດພຸ້ນແລ້ວເນາະທຸກຄົນ. ຂຸມໜຶ່ງ ຫຼຸມໜຶ່ງ ບາງບ່ອນກໍມີແຕ່ຫຼຸມ ຖະໜົນຈັກຢູ່ໃສບໍ່ຮູ້. ແຕ່ທາງມາຫາໜໍ່ໄມ້ບ່ອນນີ້ຄືດີຕາຍ ຂີ່ມາຈົນເກີບລືມວ່າຈຸດນີ້ຄືຈຸດໝາຍປາຍທາງທີ່ເຮົານັ້ນຈະມາຫາໜໍ່ໄມ້ ຄິດວ່າມາທ່ຽວພຸ້ນແລ້ວ. ອາໂກຍ ພໍມາຮອດແລ້ວ ຂ້ອຍກັບແຟນກໍພາກັນຫາໜໍ່ໄມ້ ຕອນທຳອິດກໍຄິດວ່າຄົງໄດ້ບໍ່ຫຼາຍດອກ ແຕ່ຫາໄປຫາມາ ໂອ້ ໜໍ່ໄມ້ ໜໍ່ນ້ອຍ ໜໍ່ໃຫຍ່ ເກັບຈົນເຕັມຖົງໃຫຍ່ເລີຍ. ຕອນນີ້ຖ້າມີຄົນຖາມວ່າໄດ້ຫຼາຍບໍ່ ຂ້ອຍກໍຄົງຕອບວ່າຫຼາຍຈົນຕອນກັບບ້ານ ຄົນຫາໜໍ່ໄມ້ອາດຈະຕ້ອງກາຍເປັນຄົນແບກໜໍ່ໄມ້ແທນພຸ້ນແລ້ວ. ພໍໄດ້ໜໍ່ໄມ້ຄົບແລ້ວ ພວກເຮົາກໍພາກັນນັ່ງພັກ ແຟນຂ້ອຍກໍຈັດຫາໜໍ່ໄມ້ ສ່ວນຂ້ອຍກໍຖ່າຍຮູບ. ແຕ່ຢ່າຟ້າວຄິດວ່າຂ້ອຍຂີ້ຄ້ານເດີທຸກຄົນ ຂ້ອຍມີໜ້າທີ່ສຳຄັນຄືການຖ່າຍຮູບ ເພາະຖ້າບໍ່ຖ່າຍຮູບ ກັບໄປແລ້ວໝູ່ໆຈະຮູ້ໄດ້ແນວໃດວ່າມື້ນີ້ນັ້ນຂ້ອຍໄດ້ໜໍ່ໄມ້ຫຼາຍປານນີ້ ບ້າ. ແລະກໍບອກເລີຍເດີວ່າມື້ນີ້